ະບາຍດີ, ມື້ນີ້ທາງທີມງານ Mobile Talk ຈະມາແນະນຳໂຊນຖ່າຍຮູບແຖວແຄມຂອງ ແລະ ເທັກນິກໃນການຖ່າຍຮູບເລັກໆນ້ອຍໆ, ໂດຍຈະນຳໃຊ້ Samsung Galaxy Note 9 ນີ້ເປັນໂຕຖ່າຍ. ສ່ວນວ່າຈະເປັນແນວໃດນັ້ນ ໄປຕິດຕາມກັນເລີຍ. ປາໂທ້ ຄັກປານນີ້ພີ້ຫວາ. ມາ ມຸມນັ້ນນີ້ເຫັນແລ້ວນີ້ ໄປເລີຍຊັ້ນນະ ບໍ່ເວົ້າຫຼາຍ. ນູນີ ມານີ້ ຈັດການເລີຍ. ແສງກຳລັງດີເນາະ, ເວົ້າງ່າຍໆກໍຄືມັນຈະມີເງົາຢູ່ໜ້າຫັ້ນນະ ມັນເລີຍງາມ ບໍ່ແມ່ນຫຍັງດອກ. ໂຕນີ້ກະໃຊ້ໂໝດໂອໂຕ້ເລີຍ ບໍ່ຕ້ອງຄິດຫຍັງຫຼາຍ. ເປີດໂໝດ HDR ນຳ. ນັ່ງເລີຍ ນັ່ງເລີຍ. ອໍ ມີແຟລອີກ ພ້ອມແລ້ວຫວາ? ດຽວເຮົາຂໍໂຟກັສໜ້ອຍໜຶ່ງເນາະ, ຖ່າຍແບບຍາກໆ. ດຽວເອົາໄລໂຟກັສນຳ ເນັ້ນໂບເກເນາະ, ບໍ່ຮູ້ວ່າໂບເກຊິມີສ່ຳໃດ. ສາມ ສອງ ໜຶ່ງ ງາມ. ຫຼັງຈາກນັ້ນເນາະ ກະຊິມາຈັບອາຫານກັບຄົນແຫຼະ, ທຳທ່ານະວ່າ ໂຊນີ້ຊິເລືອກກິນຫຍັງ. ເອົານີ້ແມ່ນບໍ່? ທຳທ່າກິນເລີຍ ດຽວຖ່າຍ. ຂໍເປັນໂບເກທາງຫຼັງເນາະ, ໄລໂຟກັສ. ບໍ່ຕ້ອງແນມກ້ອງກໍໄດ້ ແບບອາດຈະກຳລັງຊິດູດຊີ້ນະ, ກຳລັງຊິກັດທໍ່ຊີ້. ປາບ ໂອ້ ງາມ ງາມ ແສງກຳລັງດີເນາະ. ປ່ຽນມຸມ ປ່ຽນມຸມ ປ່ຽນທ່າ ຫຼືວ່າຈັບຈອກແລ້ວແນມກ້ອງກໍໄດ້. ສາມ ສອງ ໜຶ່ງ ສາມ ສອງ ໜຶ່ງ ຄັກຫຼາຍ. ມາເນາະ ບາດນີ້ກະຊິໃຫ້ແບບເຮົາເຮັດແບບໜ້າຊັດຫຼັງເບີຊີ້ນະ, ໂດຍການເອົາຈອກກາເຟຍື່ນອອກມາຊີ້, ມັນຈະໃຫ້ອາລົມແບບ ເອີຍ ໄດ້ກິນກາເຟແລ້ວ. ລອງເບິ່ງເນາະ. ຍື່ນອອກມາເລີຍສຸດແຂນ, ເຮົາຊິໂຟກັສທີ່ຈອກ. ສາມ ສອງ ໜຶ່ງ ປັ້ງ ໂຟກັສໜ້າບາດນີ້. ລອງເຮັດໜ້າເຜີຍິ້ມເບິ່ງ. ສາມ ສອງ ໜຶ່ງ ໂຊນີ້ລອງເອົາມືຄ້ຳຄາງແບບເພື່ອໃຫ້ໜ້າເຮົານ້ອຍບໍ່ ຫຍັງຊີ້ນະ. ແນມເບິ່ງກ້ອງກ່ອນເດີ, ທຳອິດແນມເບິ່ງກ້ອງກ່ອນ. ໂຕນີ້ໃຊ້ໄລໂຟກັສເນາະ, ເພາະວ່າມີສາກຫຼັງຈະໄດ້ງາມໆ. ສາມ ສອງ ໜຶ່ງ ລອງຫັນໄປເບິ່ງແສງດູ, ຫັນໄປອີກ ອີກໜ້ອຍໜຶ່ງ. ໂອ້ໂຫ ກຳລັງດີເລີຍ. ຂໍເຫັນເສັ້ນເນາະ, ຂໍມັນມີເສັ້ນນີ້ ເຮົາຕ້ອງຫຼິ້ນກັບເສັ້ນນຳ. ສາມ ສອງ ໜຶ່ງ ເພີເຟັກ. ມາ ຕອນນີ້ກະເປັນເວລາບໍ່ມີໂມງເນາະ, ເປັນເວລາປະມານ 3-4 ໂມງ ມັນເລີ່ມແລງແລ້ວແຫຼະ, ແສງກະແບບກຳລັງດີຊີ້ນະ. ເຮົາຊິລອງມາຫຼິ້ນກັບແສງເນາະ, ໃຫ້ມັນແບບແສງມັນຕົກຫົວຜົມລາວ ຄືຕອນເຫັນຢູ່ນີ້ແຫຼະ. ມາ ນູນີລອງແອັກຈັ່ງໃດວະ? ປະມານນັ້ນ ໂອເຄ ປະມານນັ້ນ ໂອເຄ. ເອົາອີງຊີ້ນະ, ເອົາແຂນນີ້ຄ້ຳ. ໂອເຄ ດຽວແປງຜົມໜ້ອຍໜຶ່ງເດີ. ເຫັນບໍ່? ເຮົາຊິສັງເກດເຫັນຜົມລາວຫັ້ນນະວ່າ ມັນມີແສງຈາກຕາເວັນມາຕົກ ກຳລັງງາມເລີຍເນາະ. ບໍ່ເວົ້າຫຼາຍເນາະ, ກົດຖ່າຍເລີຍ ເຈັບຄໍ. ກ່ອນເຮົາຊິອອກຮ້ານເນາະ, ພາດບໍ່ໄດ້ເລີຍກໍຄືມຸມແວ່ນ. ມາຄາເฟ่ທຸກຮ້ານນະຕ້ອງມີມຸມແວ່ນ. ເຮົາໃຫ້ສາວໆເຮົານັ່ງຢູ່ນີ້ແຫຼະ, ແລ້ວເຮົາຊິຖ່າຍໃຊ້ໄລໂຟກັສນີ້ແຫຼະ ຖ່າຍເຈາະເຂົ້າໄປເນາະ, ໃຫ້ແວ່ນມັນສະທ້ອນອອກມາ ມັນຈະແບບງາມຫັ້ນນະ, ຮູ້ແຕ່ວ່າງາມ. ອັນນີ້ບໍ່ໄດ້ບຣີຟກັນເດ້, ສົດໆເລີຍ. ສາວໆກໍຢູ່ພໍສາວໆ, ເຮົາກໍມີທ່າທີ່ຖ່າຍ. ນູນີ ນູນີແນມອອກມາເນາະ, ນູນີ. ໂອເຄ ສາມ ສອງ ໜຶ່ງ. ເຮົາຈະໄປໃສຕໍ່? ກະຊິອອກມານອກ ຖ່າຍຕາມສະຕຣີດນີ້ແຫຼະ, ຊອກອີງຫັ້ນອີງນີ້ ວິວຫັ້ນວິວນີ້ຊີ້ນະ, ອີງຕາມປ້າຍບໍ່ນີ້ ຢືນກາງທາງຫຍັງຊີ້ຫັ້ນນະ. ເພາະວ່າຕອນນີ້ກະ ໂອ້ ບໍ່ມີໂມງເນາະ, ລືມ 5 ໂມງເຄິ່ງເລີຍເດ້, ແສງກຳລັງດີ, ເຂົາເອີ້ນວ່າ Golden Hour ເນາະ. ແສງສີທອງຈາກຕາເວັນນະ ອອກມາແຖມທາງກັນເລີຍ. ບັນຍາກາດແຖວນີ້ກໍໄດ້ເລີຍເນາະ, ໂດຍສະເພາະຝາບ່ອນນີ້ແຫຼະ ກໍເປັນບ່ອນຖ່າຍຮູບຍອດນິຍົມຄືກັນ. ມາ ແບບສອງຄົນເຮົາເຂົ້າຝາໄປເລີຍ. ບໍ່ແມ່ນຖືກຖີບເດ້. ເອົາແບບໃກ້ໆກັນ ແບບສະໜິດໆ ເປັນໝູ່ຄູ່ກັນຊີ້ນະ. ຕອນນີ້ເຮົາຈະຖ່າຍໄລຍະສ່ຳແອວເນາະ ເພື່ອແບບຈະໄດ້ບໍ່ເຕ້ຍບໍ່ສູງ, ໃຊ້ໄລໂຟກັສຄືເກົ່າແຫຼະເນາະ. ແບບແນມກ້ອງເດີ ສາມ ສອງ ໜຶ່ງ. ມາ ບາດນີ້ກະ ບາງທີການຖ່າຍຮູບມັນກະຕ້ອງຂີ້ດື້ແດ່ເນາະ, ເຫັນເສົາໄຟ ໂຕນີ້ລອງໄປເກາະເສົາໄຟຄືລິງນະ, ເກາະຄືລິງເບິ່ງ ແບບຫ້ອຍລົງມາຊີ້ນະ. ມັນຊິເປັນແນວໃດ? ຕາກ້ອງຕ້ອງຊອກມຸມເນາະ, ເອົາແບບຫ້ອຍດີໆດູ, ຫ້ອຍແທ້ຫ້ອຍວ່າ ງ່ຽງແທ້ງ່ຽງວ່າຊີ້ນະ. ສາມ ສອງ ໜຶ່ງ. ເຮົາຈະມາໃຊ້ໂໝດໂປຣ. ເພາະວ່າແສງມັນເລີ່ມໜ້ອຍແລ້ວ ເຮົາຈະຄຸມຊັດເຕີ ຄຸມ ISO ເອງເລີຍ. ຫຼັກການງ່າຍໆ ບໍ່ມີຫຍັງຍາກເນາະ. ISO ກໍດັນຂຶ້ນດັນລົງ ຊັດເຕີເອົາຕ່ຳໆ ກໍບໍ່ໃຫ້ມັນແຈ້ງຫຼາຍ ສ່ຳນີ້ແຫຼະ. ຄອມໂພສດີໆເນາະ. ໂຊນີ້ລອງນັ່ງລົງເບິ່ງ ຈະໄດ້ເຫັນຄວາມແຕກຕ່າງ. ໂອເຄ ສາມ ສອງ ໜຶ່ງ. ຂໍ້ເສຍຂອງການຖ່າຍສະຕຣີດກໍຄື ລົດຈະມາຕະຫຼອດ ຄືດັ່ງທີ່ເຫັນແຫຼະ ແບບບໍ່ມີຄວາມສຸກເລີຍ ເວົ້າແທ້ເລີຍ. ມາດຸມາດັນອີ່ຫຼີ ບຶດຖ່າຍບຶດຫຍັບຕະຫຼອດ. ບໍ່ມີລົດແລ້ວ. ເຮົາຈະເຫັນວ່າມັນມີໂທນສີຫຼາຍໆໂທນເນາະ. ເຮົາຈະໃຫ້ໂຊນີ້ຢູ່ທາງກາງຄືເກົ່າຫັ້ນແຫຼະ ໃສ່ໂໝດໂປຣ. ໂຊນີ້ຈັດເຕັມເລີຍ ເອົາຂາຂຶ້ນ ສາມ ສອງ ໜຶ່ງ. ສຳລັບສາຍຂຸດເນາະ ໂໝດໂປຣຖ່າຍເປັນລໍ. ສາມ ສອງ ໜຶ່ງ ແນມກ້ອງແບບຈິກຕາດູ. ເອີ ຊັ້ນແຫຼະ ງາມ. ເປັນແນວໃດທຸກຄົນ? ກ້ອງຂອງ Samsung Galaxy Note 9 ນີ້ສຸດຍອດເລີຍແມ່ນບໍ່? ບໍ່ວ່າຈະຖ່າຍຢູ່ສະພາບແສງຫຼາຍ, ແສງນ້ອຍ, ຖ່າຍອິນດໍ ຫຼື ເອົາດໍ ແມ່ນສາມາດຖ່າຍທອດສີສັນ ແລະ ມິຕິພາບອອກມາໄດ້ຢ່າງໂດດເດັ່ນເລີຍ. ສຸດທ້າຍນີ້, ການຣີວິວກ້ອງ Samsung Galaxy Note 9 ກໍຈົບພຽງເທົ່ານີ້. ຂໍຂອບໃຈ.